ຮໂລ ສະບາຍດີເຊັ່ນເກົ່າເຊັ່ນເຄີຍ. ມື້ນີ້ເຮົາກະພາທຸກຄົນໄປເຮັດວຽກຢູ່ສວນກ້ວຍຈີນຄືເກົ່າ, ພາຍຖົງພາຍຫຍັງໄປທຸກຄົນ. ນີ້ເຮົາກະມີອຸປະກອນ ມີໝວກມີຫຍັງ, ບໍ່ໄດ້ຖືຫຍັງໄປຫຼາຍເນາະ, ພາຍຖືແຕ່ແນວກິນກັບເຂົ້າ ແລ້ວກະນ້ຳເຮົາໄປເອົາຢູ່ພຸ້ນເລີຍ. ເຮົາຊິພາທຸກຄົນໄປຖ້າລົດເນາະ ເພາະວ່າລົດເຂົາມາຮັບເຮົາຄືເກົ່າ. ເຮົາຊິພາທຸກຄົນໄປເຮັດວຽກຢູ່ສວນກ້ວຍຈີນຄືເກົ່າເດີ, ໄປປິດດອກຈ້າ. ໂອເຄ let's go ທຸກຄົນ. ນີ້ສະຫຼາກະມາຮອດສວນກ້ວຍຄືເກົ່າເນາະ. ນີ້ສະຫຼາກະຊິພາທຸກຄົນມາປິດດອກຈ້າ. ບໍ່ລຸງຕຸງຕວງຂະໜາດເລີຍ, ຊີວິດປະຈຳວັນສະຫຼາເນາະພີ່ນ້ອງ, ບໍ່ໄດ້ມີຫຍັງຫຼາຍເນາະ. ສະຫຼາກະຖືເຂົ້າຖືນ້ຳມີຫຍັງມາເຮັດວຽກຄືເກົ່າ, ມີຄັນດອກຄັນໄດເນາະ. ນີ້ເຮົາຊິມາເຮັດວຽກ, ອັນນີ້ຄືເຮົາຊິມາປິດດອກເນາະ, ເຮົາມາປິດດອກໄປສວນກ້ວຍ. ນີ້ ອັນນັ້ນທາງຫຼັງຂອງສະຫຼາກະຄືໂຟມເນາະ, ໂຟມທີ່ເຂົາເອົາມາໃສ່ຢູ່ກ້ວຍຫັ້ນເດ້, ເພາະວ່າເຂົາບໍ່ຢາກໃຫ້ຢາງມັນອອກ. ແລ້ວກະເຮົາກະມີການໃສ່ເຈ້ຍໃສ່ຫຍັງປິດ ແຕ່ອັນນັ້ນເຄືອໜຶ່ງເຮົາຊິໄວ້ປະມານຢູ່ 7-8 ຫວີເນາະ, ບໍ່ໄດ້ໄວ້ຫຼາຍຈ້າ. ນີ້ຂາວອຸ້ມຊຸ່ມຢູ່ເນາະ, ເພາະວ່າເຮົາປິດແລ້ວນະ, ປິດຫຼາຍມື້ຫຼາຍເວັນເດ້ພີ່ນ້ອງ, ປິດບໍ່ເບິດຈັກເທື່ອນີ້. ປິດໂຕໜຶ່ງກະຍັງໂຕໜຶ່ງ ເພາະວ່າມັນຊິອອກປີຄູ່ມື້ເນາະ. ເພາະວ່າກ້ວຍຊ່ວງນີ້ມັນກະຮອດລະດູມັນແຫຼະ, ຮອດລະດູການຂອງມັນໃນຍາມປິດດອກ ຍາມຫໍ່ກ້ວຍແລ້ວຈ້າພີ່ນ້ອງ. ເຮົາກະຊິພາພີ່ນ້ອງມາທີ່ສວນກ້ວຍສວນຢາງນີ້ລະ, ມາເບິ່ງເຂົາປິດດອກ ຫຼືວ່າມາເຮັດວຽກນຳຈີນເນາະ. ກະເງິນວັນກະຄືເກົ່າຫັ້ນລະ, ບໍ່ມີເພີ່ມດອກພີ່ນ້ອງ, ມີແຕ່ 130,000 ກີບຫັ້ນລະ, ບໍ່ໄດ້ມີຫຍັງເພີ່ມດອກ. ແຕ່ເຮົາກະຊິມາເຮັດວຽກຄືເກົ່ານີ້, ເຮົາຊິມາປິດດອກ ປີນຄວາມສູງ ກໍກ້ວຍສູງໆ ພີ່ນ້ອງ. ເບິ່ງສະຫຼາປີນ ທັງປິດດອກທັງມັດເຊືອກໄດ໋ນີ້ພີ່ນ້ອງ, ປີນຈົນສຸດຫົວຄັນໄດແຫຼະພີ່ນ້ອງ. ຄັນໄດມີຢູ່ແປດຄັນ, ເຮົາກະປີນຈົນສຸດຫົວຄັນໄດເລີຍ, ເພາະວ່າເຮົາຊິປີນ ຕອນເຮົາມັດເຊືອກນີ້ມັນກະຊິຍາກແດ່, ເພາະວ່າເຮົາຊິມັດຢູ່ພຸ້ນເລີຍ, ຢູ່ແບບຢູ່ຫຍັງເຂົາເອີ້ນ ຢູ່ສາມໃບຂອງກ້ວຍເລີຍ ຫຍັງພວກນີ້ຫັ້ນນະ, ມັນຢູ່ສຸດເລີຍຫຍັງຫັ້ນແຫຼະ. ເຮົາກະມາອັນນີ້ເນາະທຸກຄົນ, ຈະເບິ່ງນີ້ເປັນຄັນໄດຂອງເຮົາຊິມາປິດດອກ. ຊີວິດຂອງສະຫຼາກະຄືຕ້ອງໄດ້ຖືຄັນດອກຄັນໄດມາເນາະ. ນີ້ ອັນນີ້ສະປຸຍ ອັນນີ້ໝູ່ສະຫຼາເອງເນາະທຸກຄົນ, ມາປິດດອກນຳກັນເນາະ. ໃຜເຮັດບໍ່ເປັນກະເບິ່ງເຂົາເຮັດນີ້ກະຄືງ່າຍໄດ໋ພີ່ນ້ອງ, ແຕ່ທີ່ຈິງແລ້ວມັນຍາກເດີ ຊິບອກ. ການປິດດອກນີ້ເຮັດຄວາມຍາກເດີພີ່ນ້ອງ, ຈັກເຮົາຊິໃສ່ຢາງ ຈັກຊິປິດດອກ ຈັກຊິໃສ່ໂຟມ ຈັກຊິຕິດເຈ້ຍອີກ. ແຕ່ວ່າໂຕໃດທີ່ວ່າມັນບໍ່ໄດ້ງໍຫັ້ນ ມີແຕ່ປິດດອກໄວ້ເນາະ, ປິດດອກແລ້ວມາໃສ່ໂຟມແບບນີ້ເອົາເດີ. ແຕ່ວ່າໂຕໃດທີ່ມັນງໍມັນຫຍັງຫັ້ນ ເຮົາກໍຕິດເຈ້ຍໃສ່ ເພາະວ່າຢາງມັນອອກອີ່ຫຍັງຫັ້ນນະ, ຢາງມັນຊິຕິດໃສ່ກ້ວຍ ເພາະກ້ວຍຂອງເຂົາລາຄາມັນແພງອີ່ຫຍັງປະມານນີ້ຫັ້ນນະ. ເຮົາກໍເລີຍຕ້ອງໄດ້ເຮັດແບບງາມໆ. ຄືເລັບເຮົານີ້ກະບໍ່ໃຫ້ເລັບຍາວເດ້ພີ່ນ້ອງ, ເລັບເຮົາຕ້ອງໄດ້ຕັດສັ້ນໆ ເພາະວ່າຢ້ານວ່າກ້ວຍມັນບາດຫັ້ນນະ, ກ້ວຍບາດໜ້ອຍໜຶ່ງເຂົາກໍບໍ່ເອົາ ເຂົາຖິ້ມອີ່ຫຍັງຫັ້ນນະ, ມັນຊິຫຼຸບເຂົາວ່າ. ເຂົາກໍເລີຍຕ້ອງໃຫ້ເຮັດງາມໆ ເຮັດດີໆຂອງເຂົາ. ບັດອະນາຄົດຕໍ່ໄປ ໂອ້ ບໍ່ແມ່ນອະນາຄົດ ອີກ 2-3 ມື້ກະອະນາຄົດຫັ້ນແຫຼະເນາະ. ເພາະວ່າມັນເປັນມື້ອື່ນມື້ຮືເດ້ ເຮົາຍັງບໍ່ທັນຮູ້ຊ້ຳເນາະ ວ່າຊິເປັນຈັ່ງໃດ. ບັດນີ້ເຮົາກໍຊິມາເວົ້າວ່າ ມື້ອື່ນຫັ້ນນະ ມື້ອື່ນມື້ຮື ຫຼືວ່າອີກບໍ່ດົນ ກໍຄືເຂົາຊິໃຫ້ຫໍ່ກ້ວຍແລ້ວ, ຫໍ່ກ້ວຍແລ້ວເຂົາກະຊິອັນນີ້ເດ້ ເຂົາຈັ່ງຊິໃຫ້ອີ່ຫຍັງ ເຂົ້າໂຮງງານແລ້ວເນາະ, ເຂົາຊິເລີ່ມເຂົ້າໂຮງງານແລ້ວ. ມື້ນີ້ປາດພວກຫົວໜ້າມາຫຼາຍຄົນເລີຍ. ມື້ນີ້ສະຫຼາວ່າຊິຖ່າຍຄລິບຕອນຮັບເງິນ ຫຼືວ່າຕອນພວກຫົວໜ້າມາອີ່ຫຍັງ ສະຫຼາບໍ່ໄດ້ຖ່າຍຄລິບເລີຍ ເພາະວ່າຝົນມັນຫ້າມກ່ອນພີ່ນ້ອງ. ຊ່ວງນີ້ຝົນຕົກຕະຫຼອດເລີຍທີ່ປະເທດລາວເຮົານະ, ຢູ່ຝັ່ງໄທເຮົາ ຫຼືວ່າບ່ອນໃດ ບ່ອນອື່ນເນາະ ຫຼືວ່າພີ່ນ້ອງທາງ FC ທາງໃດເນາະ ມາຮັບຊົມຄລິບສະຫຼານີ້ກະມາເວົ້າສູ່ກັນຟັງໄດ້ເດີ ວ່າທາງບ້ານພີ່ນ້ອງອາກາດເປັນຈັ່ງໃດ ຟ້າຝົນເປັນຈັ່ງໃດເນາະ, ຝົນລິນບໍ່ ຝົນຕົກບໍ່ ຫຼືວ່າຈັ່ງໃດເນາະ, ຫຼືວ່າບາງບ່ອນເຂົາກະຊິດຳໄຮ່ດຳນາແລ້ວຈ້າ. ແຕ່ວ່າທາງບ້ານສະຫຼານີ້ຍັງອີກປະມານອາທິດໜຶ່ງສອງທິດກະຊິໄດ້ດຳຄືກັນແຫຼະເນາະ. ຈັ່ງໃດກະຝາກມາຮັບຊົມຄລິບສະຫຼາໃນການເຮັດວຽກຢູ່ສວນກ້ວຍກ່ອນເດີພີ່ນ້ອງເດີ. ອະນາຄົດຂ້າງໜ້າ ມີຄລິບຫຍັງສະຫຼາກໍຊິມາຖ່າຍໃຫ້ເບິ່ງນີ້ແຫຼະ. ຊ່ວງນີ້ກໍຊິຖ່າຍໃຫ້ເບິ່ງມີແຕ່ວ່າມາເຮັດວຽກແຫຼະ, ເພາະວ່າສະຫຼາໄປມາເຮັດວຽກເນາະ, ມາສູ້ຊີວິດຢູ່ສວນກ້ວຍວ່າຊັ້ນພີ່ນ້ອງ. ສູ້ຊີວິດມາ 2-3 ປີແຫຼະ ບໍ່ລວຍນຳເຂົາຈັກເທື່ອເລີຍພີ່ນ້ອງ. ຊິໃຫ້ລວຍຈັ່ງໃດເນາະ, ເງິນວັນ 130,000 ກີບ ໂອ້ ຊິໃຫ້ລວຍໄດ້ຈັ່ງໃດເດ. ອີກບໍ່ດົນກະເຂົາຊິຫໍ່ກ້ວຍຊຸມນີ້ເຂົ້າໂຮງງານລະຈ້າ, ເຂົາກະຊິຕັດກ້ວຍເຂົ້າໂຮງງານ ໃສ່ແບບເກົ່າແບບສະຫຼາເຮັດໃນປີກາຍນີ້ແຫຼະ. ແຕ່ວ່າປີນີ້ສະຫຼາກໍໜ້າຊິບໍ່ໄດ້ເຂົ້າໂຮງງານແຫຼະພີ່ນ້ອງ, ເພາະວ່າສະຫຼາເອງກະຊິຍັງອີກ ເດືອນ 7 ນີ້ຍັງອີກຊິດຳນາຢູ່ເນາະ, ຊິດຳນາກະບໍ່ທັນເຂົາ ບໍ່ທັນເຂົາ ເພາະວ່າເຂົາຊິເລີ່ມເຂົ້າໂຮງງານຕັ້ງແຕ່ ຕົ້ນເດືອນ 7 ນີ້ແຫຼະ ທ້າຍເດືອນ 6 ນີ້ເຂົາຊິເຂົ້າໂຮງງານແຫຼະ. ສາວຫຼ້າກໍຄືຊິບໍ່ທັນແຫຼະ ເພາະວ່າສາວຫຼ້າຍັງຊິໄປດຳນາອີກ ດຳນາແລ້ວສາວຫຼ້າຈັ່ງຊິມາເຮັດວຽກຄືເກົ່າ. ຄັນສາວຫຼ້າບໍ່ໄດ້ເຮັດວຽກຢູ່ໂຮງງານ ສາວຫຼ້າກໍວ່າຊິເຮັດຢູ່ໃນສວນເນາະ ເພາະວ່າຢູ່ໃນສວນກໍມີວຽກຫຼາຍໆ ຈັກບິດດອກ ຈັກຫົວຄວາຍ ຈັກອີ່ຫຍັງ ມັນມີຫຼາຍເນາະ ວຽກຢູ່ໃນສວນນີ້ກະ. ແຕ່ວ່າຄັນສາວຫຼ້າວ່າຊິເຮັດວຽກອັນນັ້ນ ສາວຫຼ້າວ່າຄັນບໍ່ທັນເຮັດນຳໂຮງງານ ກໍຊິມາເຮັດຢູ່ໃນສວນນີ້ແຫຼະ ແຕ່ວ່າສາວຫຼ້າຊິເຮັດວຽກເດືອນເອົາເນາະ ວຽກເດືອນກໍເດືອນໜຶ່ງປະມານຢູ່ 4 ລ້ານ 5 ນີ້ແຫຼະ ປະມານນີ້ແຫຼະພີ່ນ້ອງ. ສາວຫຼ້າຊິມາເຮັດວຽກເດືອນອີກຕໍ່ໄປ ປະມານຢູ່ເດືອນ 8 ເດືອນ 9 ນີ້ແຫຼະ ປະມານນັ້ນ ເພາະວ່າເດືອນ 10 ສາວຫຼ້າກະຊິອອກໄປຂູດເຂົ້າ ກ່ຽວເຂົ້າອີກຫັ້ນເດ ກໍເລີຍແບບມັນບໍ່ທັນເນາະ. ສາວຫຼ້າກໍຊິເຮັດຕາມໂຕໃດທີ່ສາວຫຼ້າທັນ ສາວຫຼ້າກໍຊິເຮັດ ໂຕໃດບໍ່ທັນກໍບໍ່ເຮັດເນາະພີ່ນ້ອງ. ສາວຫຼ້າແບບເປັນຄົນທີ່ແບບວ່າບໍ່ໄດ້ມາດຕະຖານ ບໍ່ໄດ້ໝັ້ນຄົງກັບໜ້າວຽກຂອງສາວຫຼ້າເນາະ ເພາະວ່າຕອນໃດທີ່ສາວຫຼ້າວ່າງ ສາວຫຼ້າກໍມາເຮັດວຽກສວນກ້ວຍ ຕອນໃດບໍ່ວ່າງກໍເຮັດວຽກຢູ່ເຮືອນຫຍັງປະມານນີ້ ຈັກເຮັດໄຮ່ຈັກເຮັດນາ ດຳໄຮ່ດຳນາຂອງເຮົານີ້ແຫຼະ ເສຍຫຍ້າເສຍໂຍມເນາະ. ເພາະວ່າປີນີ້ສາວຫຼ້າກະສັກເຂົ້າແດ່ພີ່ນ້ອງ ມັນກໍເລີຍແບບຍາກນະ ເຮົາແບບເປັນຄົນແບບມັນວຽກຫຼາຍວ່າຊັ້ນຊະ ຕອນໃດທີ່ເຮົາວ່າງເຮົາກໍມາເຮັດເນາະ. ຢູ່ບ້ານສາວຫຼ້ານີ້ ເວົ້າເລື່ອງໜ້າຝົນໜ້າແລ້ງນີ້ກະ ໂອ້ຍ ປີນີ້ນີ້ຝົນຄັກຝົນແນ່ພີ່ນ້ອງ ຝົນຕັ້ງແຕ່ເດືອນ 5 ແຕ່ຫົວເດືອນ 5 ເດືອນ 6 ນີ້ຈົນວ່ານ້ຳຖ້ວມ ຢູ່ແຖວປາກເຊເນາະ ຢູ່ແຖວເມືອງຕາລາງນີ້ແຫຼະ ບ້ານຕາລາງ ເມືອງສາວຫຼ້າສົມບູນນີ້ ຈະເປັນບ້ານທີ່ສາວຫຼ້າຢູ່ແຫຼະເນາະ ແຕ່ວ່າບໍ່ແມ່ນບ້ານບ່ອນສາວຫຼ້າຢູ່ນະ ເປັນເມືອງດຽວກັບສາວຫຼ້າຢູ່ ມັນມາເກີດໄພນ້ຳຖ້ວມຕອນວັນທີ 12 13 ນີ້ແຫຼະ ຂອງເດືອນ 6 ນີ້ໄດ໋. ແລ້ວກະແຖວອັດຕະປືກະມີນ້ຳຖ້ວມ ນ້ຳອັ່ງແຖວທາງແຖວຫຍັງ ຊ່ວງວັນທີ 12 13 ນີ້ແຫຼະ ຫຼາຍຄົນເລີຍເຫັນເຂົາລົງໃນຄລິບເນາະວ່າ ອັດຕະປືກະນ້ຳຖ້ວມຢູ່ປາກເຊ ຢູ່ແຖວເມືອງສາວຫຼ້າສົມບູນນະ ວ່ານ້ຳອັ່ງ ນ້ຳມາແຕ່ປ່າ ໄຫຼມາແຕ່ປ່າ ນ້ຳໄຫຼເນາະ ນ້ຳມັນໄຫຼແຮງວ່າ ຈົນນ້ຳຖ້ວມທາງ ນ້ຳຖ້ວມໄຮ່ຕາການາຂອງປະຊາຊົນອີ່ຫຍັງຫຼາຍເລີຍ ເຂົາວ່ານະພີ່ນ້ອງ ຕາມສາວຫຼ້າໄດ້ຕິດຕາມຄລິບເນາະ ຕາມຄລິບ ແລ້ວກະຕາມຂ່າວທີ່ເຂົາເວົ້າໃນເຟສໃນຫຍັງຫັ້ນນະ ເຂົາລົງ ເຂົາວ່ານ້ຳຖ້ວມນ້ຳຫຍັງ ສາວຫຼ້າກະເບິ່ງວ່າ ຈະໄດ້ວ່າປີນີ້ນີ້ຄືວ່າຖ້ວມຄັກຖ້ວມແນ່ ຖ້ວມແຕ່ຫົວປີອີ່ຫຼີອີ່ຫຼໍ ທັງທີ່ຍັງບໍ່ທັນຮອດໃສນັ້ນ ແຕ່ວ່າຖ້ວມແດ່. ປົກກະຕິ ອັນວ່າແມ່ນປົກກະຕິດອກ ປີກາຍປີຊືນຍັງວ່າຖ້ວມ ກໍຖ້ວມຊ່ວງເດືອນ 7 ເດືອນ 8 ໄດ໋ພີ່ນ້ອງ. ປີນີ້ຈັ່ງໃດວ່າຖ້ວມແຕ່ຫົວປີ ຕັ້ງແຕ່ເດືອນ 5 ຖ້ວມແທ້ຖ້ວມວ່າເນາະ ບ່ອນ ບາງຄົນກໍວ່າມັນເຮັດຝົນດິນຕັ້ງແຕ່ເດືອນ 5 ເດືອນ 6 ນີ້ ບາງທີເດືອນ 7 ເດືອນ 8 ມັນຊິເຮັດແຫ້ງແລ້ງກໍມີ ເຂົາວ່າ. ບາງທີປີນີ້ມັນຊິດິນເລີຍບໍ່ ຫຼືວ່າຈັ່ງໃດ ຫຼືວ່າບັດໜ້າໜາວມັນກໍຊິໜາວບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ສະພາບອາກາດມັນກໍປ່ຽນແປງຕາມຂອງມັນເລື້ອຍໆເດ້ ເຮົາກໍເວົ້າບໍ່ໄດ້ເນາະພີ່ນ້ອງເນາະ. ຈັກມັນຊິຕົກມັນກໍຕົກ ຍາມມັນຊິແລ້ງມັນກໍແລ້ງເນາະ ເຮົາກໍເຮັດຫຍັງບໍ່ໄດ້ເລີຍ. ເຮົາກໍເບິ່ງຕາມສະພາບນີ້ແຫຼະ ແຕ່ວ່າຄັນອັນນີ້ກໍໄດ້ ບ່ອນບ້ານສາວຫຼ້ານີ້ ຊ່ວງນີ້ຝົນຕົກແຮງເລີຍໄດ໋. ຊ່ວງກ່ອນກໍຕົກແທ້ຕົກວ່າ ອັນນີ້ຮອດຊຸມື້ນີ້ກໍຍັງມີຝົນຕົກຢູ່. ຄືມື້ນີ້ສາວຫຼ້າມາອັດຄລິບ ມາຕັດຄລິບນີ້ກະຝົນຕົກຟ້າຮ້ອງຢູ່ເດ້ພີ່ນ້ອງເອີຍ. ມັນຟ້າຮ້ອງຝົນຕົກ ແຕ່ວ່າສາວຫຼ້າບໍ່ໄດ້ເປີດເນັດເນາະ ເພາະວ່າຢ້ານຟ້າເຫຼື້ອມຈັ່ງນີ້ແຫຼະ. ສາວຫຼ້າເປັນຄົນຢ້ານແດ່ຫັ້ນນາ. ເອົາ ບັດນີ້ເຮົາກໍມາເວົ້າເລື່ອງຝົນຕົກກະຫຼາຍເລື່ອງນະ ຊິມາເວົ້າເລື່ອງກ້ວຍຂອງເຮົາບັດນີ້ພີ່ນ້ອງ. ອັນນີ້ຈະເປັນກ້ວຍທີ່ມັນກຳລັງອອກເນາະ ມັນກຳລັງອອກ ແລ້ວກະກ້ວຍມັນກຳລັງສຸດ ມັນອອກດອກກຳລັງສີດຳ ແລ້ວເຮົາກະຊິປິດສ່ຳນີ້ກ່ອນ ເຮົາປິດແບບນີ້ແຫຼະ. ເຮົາບໍ່ໄດ້ໃສ່ສົບມືເລີຍພີ່ນ້ອງ ເຮັດງານຢູ່ນີ້ເນາະ ເລັບມືກະເປື້ອນ ເປື້ອນພີ່ນ້ອງ. ໂອ້ຍ ສາລະພັດເລີຍ ວຽກງານຂອງສາວຫຼ້ານີ້ ບໍ່ໄດ້ອັນນີ້ ບໍ່ໄດ້ເຮັດງາມນຳເຂົາຈັກເທື່ອດອກພີ່ນ້ອງ ເພາະວ່າມືຕີນເຮົາກໍຕ້ອງໄດ້ເປື້ອນ ເຮັດວຽກກັບແດດກັບຝົນເນາະ ສູ້ຊີວິດຢູ່ໃນແດດໃນຝົນແຫຼະ. ແຕ່ວ່າເປັນຫຍັງເຂົາຈັ່ງຈ້າງລາຄາຖືກແທ້ ພັດຢູ່ເກົາຫຼອກເກົາຫຼີ ຄືຈັ່ງວ່າເຂົາຈ້າງແພງໆ ເງິນດອກເງິນເດືອນເຂົາເນາະ ເດືອນໜຶ່ງເປັນ 30-40 ລ້ານ. ແຕ່ບັດຢູ່ບ້ານເຮົານີ້ນາ ຄືວ່າຈ້າງຖືກແທ້ ຄືຈັ່ງເຮັດວຽກກະຕາກແດດຕາກຝົນຄືເຂົາຢູ່ ເຂົາເຮັດຫັ້ນແຫຼະ. ນີ້ ບໍ່ແຕ່ວ່າບ່ອນອື່ນຫັ້ນ ເຂົາເຈົ້າໄປເຮັດງານຢູ່ຖອກຢູ່ໄທ ຄືຈັ່ງຢູ່ຮົ່ມຢູ່ຫຍັງກະເງິນເດືອນຫຼາຍໆ ບັດຢູ່ນີ້ນີ້ນະພີ່ນ້ອງ ປີນກ້ວຍຄວາມມັນສ່ຽງກະຍັງວ່າໄດ້ເງິນສ່ຳນີ້ ຍ່າງເງິນກະໄດ້ແຕ່ ຄັນວ່າໄດ້ເປັນເດືອນກະ 3 ລ້ານ 9 4 ລ້ານ 5 ເທົ່ານັ້ນແຫຼະພີ່ນ້ອງເອີຍ ບໍ່ຮອດໝື່ນຊ້ຳເງິນເດືອນກະໄດ້. ແຕ່ວ່າກະຊິອົດທົນເນາະພີ່ນ້ອງເນາະ ເຮັດຈັ່ງໃດຊີວິດເຮົາມັນກະສ່ຳນີ້ແຫຼະ ເຮົາກະຕ້ອງດີ້ນລົນຕໍ່ໄປຈ້າ. ໂອເຄ ມື້ນີ້ກະຊິຂໍໂທໄວ້ສ່ຳນີ້ກ່ອນເດີ ດຽວໄປພົບກັນໃໝ່ໃນຄລິບໜ້າເລີຍ. ສະບາຍດີ ສະຫວັດດີຈ້າ ບາຍບາຍ.